ច្រើនមែនទែនបងប្អូនហើយ share មួយ share មួយបងប្អូន ឃើញវីដេអូនេះហើយកុំភ្លេច share មួយ share មួយ ថ្ងៃនេះជាថ្ងៃទី 14 ណាបង នេះថ្ងៃទី 14 ប្រជាជនថៃសម្រុកចូលស្រុកវាវិញច្រើនមែនទែនបងប្អូនហើយ share មួយ share មួយបងប្អូន ឃើញវីដេអូនេះហើយកុំភ្លេច share មួយ share មួយ ថ្ងៃនេះជាថ្ងៃទី 14 ណាបង នេះថ្ងៃទី ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເມີສູ່ຜູ້ສູ່ຄົນ ວັນນີ້ເປັນວັນທີ 17 ມິຖຸນາ ປີ ພ.ສ. 2568 ມາພົບມາພໍ້ກັບບ່າວຕົ້ນຕອນທ່ຽງໆ ທຸກຄົນເນາະ ບ່າວຕົ້ນກໍເລີກງານເປັນທີ່ລຽບຮ້ອຍເນາະ ພາບທີ່ພີ່ນ້ອງເຫັນໄປເນາະ ພາບທີ່ພີ່ນ້ອງເຫັນໄປນັ້ນກໍຄືແຮງງານຂະເໝນທຸກຄົນເນາະ ຕາມທີ່ບ່າວຕົ້ນເບິ່ງນີ້ ຄືບໍ່ໄດ້ອອກຈາກປະເທດໄທເນາະ ຄືບໍ່ໄດ້ອອກຈາກປະເທດໄທຕາມຄຳຮຽກຮ້ອງຂອງນາຍົກລັດຖະມົນຕີ ຫຼືວ່າພໍ່ຂອງນາຍົກລັດຖະມົນຕີ ທ່ານວຸ້ນເສັ້ນເນາະ ນີ້ ອັນນີ້ຄືບ່າວຕົ້ນເບິ່ງສັງເກດແລ້ວ ຄືວິ່ງເຂົ້າມາປະເທດໄທທຸກຄົນ ຄືວິ່ງເຂົ້າມາປະເທດໄທ ວິ່ງເຂົ້າມາປະເທດໄທ ເບິ່ງດີໆ ທຸກຄົນເນາະ ຄືບໍ່ໄດ້ວິ່ງອອກຈາກປະເທດໄທເນາະ ສັງເກດຮູບ ສັງເກດປ້າຍ ປ້າຍຂ້າງບົນຂອງດ່ານເນາະ ຄືວິ່ງເຂົ້າມາຫາປະເທດໄທທຸກຄົນ ຄືວັນນີ້ເນາະ ວັນທີ 17 ມິຖຸນາ ປີ ພ.ສ. 2568 ຄືທ່ານພໍ່ຂອງນາຍົກເນາະ ປະກາດຢູ່ທາງເຟສບຸກສ່ວນໂຕວ່າ ມື້ນີ້ຖ້າໄທບໍ່ເປີດດ່ານ ຂະເໝນຊິປິດດ່ານທຸກດ່ານເນາະ ແລະກະຫ້າມບໍ່ໃຫ້ນຳສິນຄ້າທີ່ເປັນຜົນລະໄມ້ເຂົ້າປະເທດກຳປູເຈຍເນາະ ຕອນນີ້ບ່າວຕົ້ນກຳລັງຕິດຕາມຢູ່ເນາະວ່າເພິ່ນຊິປິດຈັກໂມງເນາະ ບ່າວຕົ້ນກໍຈ້ອງໂຊຊຽວຢູ່ຕອນນີ້ ເພິ່ນຊິປິດຈັກໂມງທຸກຄົນເນາະ ຫຼືວ່າປ່ຽນຄຳເວົ້າອີກແລ້ວມື້ນີ້ ມື້ນີ້ຊິແບບມີຄຳເວົ້າຫຍັງອອກມາກໍຕິດຕາມກັນຕໍ່ໄປເນາະທຸກຄົນ ຄືບ່າວຕົ້ນເຫັນ ເລື່ອນໄປເຫັນຄລິບໜຶ່ງທຸກຄົນ ເລື່ອນໄປເຫັນຄລິບໜຶ່ງ ໜຸ່ມສາວຂະເໝນບໍ່ພໍໃຈ ບໍ່ພໍໃຈຄົນລາວເນາະ ຄືວ່າເພິ່ນວ່າເປັນຫຍັງຄືຄົນລາວບໍ່ຊ່ອຍເຫຼືອຂະເໝນເນາະ ຫຼືວ່າບໍ່ຊ່ອຍເຫຼືອກຳປູເຈຍ ເປັນຫຍັງຄືລາວຄືຢູ່ນິ່ງເສີຍເນາະ ຄືບອກຕາມຕົງເລີຍທຸກຄົນເນາະ ບ່າວຕົ້ນນີ້ບອກຕາມຕົງເລີຍວ່າ ຖ້າຜູ້ໃດແບບວ່າຊ່ອຍຂະເໝນ ບ່າວຕົ້ນກໍຊິດ່າຄົນນັ້ນແຫຼະເນາະ ບ່າວຕົ້ນກໍຊິດ່າຄົນນັ້ນແຫຼະ ຕອນນີ້ເນາະທຸກຄົນ ໄທລາວເຮົາກະຮັກແພງແໜ້ນແຟ້ນເນາະ ນີ້ຄືເຫັນທະຫານສອງປະເທດເນາະ ເຮືອສີຂາວເປັນເຮືອ ສປປ ລາວ ເຮືອສີດຳເປັນເຮືອຂອງຝັ່ງປະເທດໄທເນາະທຸກຄົນ ທະຫານສອງປະເທດຂອງພວກເຮົາມີຄວາມຮັກໝັ້ນສາມັກຄີ ລາດຕະເວນຮ່ວມກັນຕາມລຳແມ່ນ້ຳໂຂງທຸກຄົນ ຕອນນີ້ເນາະ ຕາມລຳແມ່ນ້ຳໂຂງນີ້ ເຮົາຈະໄມ່ເຂົ້າຂ້າງຂະເໝນເດັດຂາດເນາະ ບ່າວຕົ້ນຄົນໜຶ່ງແຫຼະທີ່ບໍ່ເຂົ້າຂ້າງຂະເໝນເນາະ ແມ້ກະທັ່ງຄົນຂະເໝນທີ່ຢູ່ໃນປະເທດໄທ ບາງຄົນກະຍັງບໍ່ໄດ້ເຂົ້າຂ້າງປະເທດໂຕເຈົ້າຂອງເນາະທຸກຄົນ ບາງຄົນເຂົາໃຫ້ກັບຄືນປະເທດ ບາງຄົນເຂົາກໍແບບວ່າຍອມ ເປັນຈັ່ງໃດກໍຍອມ ຍອມຕາຍຢູ່ປະເທດໄທ ເພາະວ່າກັບໄປກໍອົດຕາຍຄືເກົ່າ ເພິ່ນວ່າແນວນີ້ທຸກຄົນ ອົດຕາຍຄືເກົ່າເນາະ ສຳລັບຊາວທີ່ຂະເໝນແບບວ່າບໍ່ພໍໃຈຄົນລາວ ພະຍາຍາມແບບວ່າປຸກປັ່ນກະແສ ທຳຄລິບເນາະ ລໍ້ລຽນ ເຮັດໃຫ້ຄົນລາວນີ້ຊັງຄົນໄທ ແຕ່ວ່າບໍ່ໄດ້ຜົນທຸກຄົນ ບໍ່ໄດ້ຜົນເນາະ ເພາະວ່າຄືຄົນລາວນີ້ມັນຊິເປັນພີ່ນ້ອງກັບຂະເໝນໄດ້ຈັ່ງໃດ ເພາະວ່າເວົ້າຄົນລະພາສາເນາະ ຄືຂະເໝນເວົ້າອອກມານີ້ ບ່າວຕົ້ນກໍບໍ່ຮູ້ຈັກເນາະ ຂະເໝນເວົ້າອອກມາກໍບໍ່ຮູ້ຈັກ ແຕ່ເປັນຫຍັງຄືໄທລາວຍັງເປັນພີ່ນ້ອງກັນ ບ່າວຕົ້ນຄິດວ່າພູດພາສາກັນຮູ້ເລື່ອງ ແຕ່ເປັນຫຍັງແບບໂລກໂຊຊຽວໄທລາວຈຶ່ງມີທະເລາະກັນບ້າງ ເພາະວ່າຄົນລາວຟັງພາສາໄທອອກທຸກຄົນ ຄົນລາວຟັງພາສາໄທອອກ ເພາະສະນັ້ນແລ້ວສອງປະເທດເຮົາກະມີທະເລາະກັນບ້າງ ສ່ວນຫຼາຍກະຮັກແພງກັນເນາະ ມີກຸ່ມເລັກໆນ້ອຍໆທີ່ທະເລາະກັນ ເພາະວ່າພາສາຄຸຍກັນຮູ້ເລື່ອງ ຖາມວ່າຂະເໝນມີບໍ່ດ່າຄົນລາວ ມີນະ ແຕ່ຄົນລາວບໍ່ຮູ້ພາສາຂະເໝນ ຄົນລາວບໍ່ຮູ້ພາສາຂະເໝນ ຫວຽດມີບໍ່ດ່າຄົນລາວໂຊຊຽວ ມີ ແຕ່ເປັນຫຍັງລາວຄືບໍ່ດ່າກັບ ລາວບໍ່ຮູ້ພາສາຫວຽດເນາະ ເພາະສະນັ້ນສອງປະເທດລາວໄທນີ້ຄຸຍກັນຮູ້ເລື່ອງເນາະ ຄຸຍກັນຮູ້ເລື່ອງ ດ່າກັນກໍຮູ້ເລື່ອງ ເພາະສະນັ້ນແລ້ວໂຊຊຽວກໍມີທະເລາະກັນບ້າງ ໂຈມຕີກັນບ້າງ ແຕ່ວ່າສາຍສຳພັນອັນແໜ້ນແຟ້ນຂອງໄທລາວນັ້ນທຸກຄົນ ບໍ່ມີວັນຈາງຈືດເນາະ ບໍ່ມີວັນຈາງຈືດ ພີ່ນ້ອງມັນກໍຄືພີ່ນ້ອງເນາະ ໄປມາຫາສູ່ຄືເກົ່າ ແມ້ວ່າໂຊຊຽວບາງຄັ້ງບາງຄາວກໍດ່າກັນເຖິງຂັ້ນຮຸນແຮງເນາະ ແຕ່ວ່າພວກເຮົາກໍ ປ່ອຍຜ່ານ ປ່ອຍໃຫ້ເຢັນເນາະ ໄປຕາມການເວລາຂອງມັນ ແຕ່ສຸດທ້າຍແລ້ວເຮົາກະຍັງຮັກແພງໄປມາຫາສູ່ກັນຄືເກົ່າເນາະ. ແຕ່ວ່າເລື່ອງອັນໃຫ້ລາວໄປອັນເຂົ້າກັບຂະເໝນນີ້ ໂອ້ໂຫ ທຸກຄົນເນາະ ຖ້າໃຫ້ບ່າວຕົ້ນໄປຊ່ອຍຂະເໝນດ່າ ບ່າວຕົ້ນກໍເໝືອນຂ້າເຈົ້າຂອງຕາຍເນາະ ເໝືອນຂ້າເຈົ້າຂອງຕາຍແຫຼະ ເໝືອນຂ້າເຈົ້າຂອງຕາຍ. ບອກແບບນີ້ເລີຍ ເໝືອນຂ້າເຈົ້າຂອງນະ ບໍ່ມີໃຜດອກຢາກໄປເຂົ້າຂ້າງຂະເໝນເນາະທຸກຄົນ. ຄືບ່າວຕົ້ນກໍເບິ່ງຢູ່ແບບຫ່າງໆນີ້ແຫຼະ ເບິ່ງແບບຫ່າງໆ. ຖ້າວ່າໃຫ້ເຂົ້າຂ້າງຂະເໝນ ໂອ້ໂຫ ທຸກຄົນ ບໍ່ໄດ້ເນາະ ບ່າວຕົ້ນບໍ່ໄດ້ ເພາະວ່າຄິດເຫັນແບບວ່າຄຸນງາມຄວາມດີ ຄິດເຫັນປະໂຫຍດໄດ້ຈາກປະເທດຂະເໝນ ແລ້ວມັນບໍ່ເຫັນເລີຍເນາະທຸກຄົນ. ຄືວ່າບ່າວຕົ້ນກໍອາໄສຢູ່ໃນປະເທດໄທ ອາໄສຢູ່ໃນປະເທດໄທ ອາໄສພື້ນແຜ່ນດິນໄທເນາະ ໄດ້ທຸກສິ່ງທຸກຢ່າງເພາະປະເທດໄທ. ເພາະສະນັ້ນແລ້ວ ບຸນຄຸນທີ່ປະເທດໄທມອບໃຫ້ບ່າວຕົ້ນກໍຫຼວງຫຼາຍເນາະທຸກຄົນ. ແລ້ວກໍບ່າວຕົ້ນມັກໃນຄວາມຖືກຕ້ອງ ບໍ່ໄດ້ວຽກ ບໍ່ໄດ້ອັນນັ້ນເນາະ ມັກໃນຄວາມຖືກຕ້ອງ ແລ້ວກໍສຳນຶກບຸນຄຸນປະເທດໄທ. ທຸກຄົນເນາະ ມື້ນີ້ກໍວັນທີ 17 ກະຕິດຕາມຂ່າວວ່າຊິອອກຫຍັງມາອີກເນາະທຸກຄົນ. ຄືວ່າໂຊຊຽວຂະເໝນນີ້ເພິ່ນອອກມາທຸກມື້ເນາະ ຂະເໝນນີ້ຄືແບບໂພສໂຊຊຽວນີ້ມື້ລະຫຼາຍໆລອບເນາະທຸກຄົນ ມື້ລະຫຼາຍໆລອບ. ເຮົາກໍຕິດຕາມຕອນຕໍ່ໄປວ່າ ມື້ນີ້ເພິ່ນຊິໂພສຫຍັງອີກ ທາງຜູ້ຫຼັກຜູ້ໃຫຍ່ທາງກຳປູເຈຍເນາະ ທາງຜູ້ຫຼັກຜູ້ໃຫຍ່ກຳປູເຈຍ. ຊາຍແດນຂະເໝນມື້ນີ້ກະຍັງຕຶງຄຽດຢູ່ທຸກຄົນ ຍັງຕຶງຄຽດຢູ່ເນາະ ຍັງຕຶງຄຽດຢູ່. ເອົາ ຕິດຕາມຕອນຕໍ່ໄປ. ສານໂລກຂະເໝນກໍຍື່ນໄປແລ້ວເນາະ ສານໂລກຂະເໝນຍື່ນໄປແລ້ວ. ຂະເໝນນີ້ໄວຂະໜາດ ຍື່ນໄປແລ້ວ ຍື່ນສານໂລກໄປແລ້ວທຸກຄົນ. ກໍຕິດຕາມຕອນຕໍ່ໄປເນາະ. ກະບ່າວຕົ້ນກໍຂໍໃຫ້ເຈົ້າໜ້າທີ່ພາກສ່ວນກ່ຽວຂ້ອງ ຜູ້ຫຼັກຜູ້ໃຫຍ່ຢູ່ໃນປະເທດໄທກໍສູ້ໆເນາະ ບ່າວຕົ້ນເປັນກຳລັງໃຈໃຫ້. ຂໍໃຫ້ທຸກຄົນແບບວ່າແຄ້ວຄາດປອດໄພຈາກໄພອັນຕະລາຍທັງປວງ. ສຳລັບເຈົ້າໜ້າທີ່ຜູ້ປະຕິບັດໜ້າທີ່ຢູ່ຕາມແນວຊາຍແດນໄທກຳປູເຈຍເນາະ ໄທກຳປູເຈຍ ບໍ່ວ່າຈັງຫວັດສີສະເກດບໍ ສຸລິນບໍ ສະແກ້ວບໍເນາະ ຈັນທະບູລີບໍ ທຸກຄົນກໍຂໍໃຫ້ທຸກຄົນແຄ້ວຄາດປອດໄພ. ບ່າວຕົ້ນຂໍສົ່ງກຳລັງໃຈອັນນ້ອຍໆໄປໃຫ້ທະຫານທຸກໆຄົນສູ້ໆເນາະ. ຄືມື້ນີ້ກໍບ່າວຕົ້ນເບິ່ງຄລິບຂອງພົນໂທເນາະ ພົນໂທບຸນສິນ ສອງສາມລອບແລ້ວທຸກຄົນ. ຄືບ່າວຕົ້ນນີ້ ຄືບ່າວຕົ້ນເວົ້າມາທຸກຄລິບແຫຼະ ບ່າວຕົ້ນແບບວ່າຊອບເປັນການສ່ວນຕົວເນາະ ພົນໂທບຸນສິນ ບ່າວຕົ້ນຊອບເປັນການສ່ວນຕົວ. ແລ້ວກໍບ່າວຕົ້ນຊອບດູທະຫານອາສາສະໝັກ ທະຫານພຣານເນາະ ທະຫານພຣານຂອງປະເທດໄທ ທຸກຄົນ ຄືທະຫານຄືທີ່ຢູ່ແນວໜ້າເນາະ ທະຫານອາສາສະໝັກ. ເອົາ ທຸກຄົນ ສຳລັບຄລິບນີ້ກະຂໍເປັນກຳລັງໃຈໃຫ້ເຈົ້າໜ້າທີ່ທຸກໆນາຍ ບໍ່ວ່າທະຫານພຣານ ທະຫານບົກ ຫຼືວ່າພົນໂທບຸນສິນເນາະ ກໍຂໍໃຫ້ແຄ້ວຄາດປອດໄພຕໍ່ໄພອັນຕະລາຍທັງປວງ ຂໍໃຫ້ມີຄວາມສຸກ ຂໍໃຫ້ສະຖານະການຜ່ານພົ້ນໄປໂດຍດີ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຂໍກ່າວຄຳວ່າ ສະຫວັດດີຄັບຜົມ.